ກາບສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ມື້ນີ້ກະພາລະກິດໃໝ່ທີ່ຂ້າພະເຈົ້າກະຊິພາທຸກຄົນໄປສຳຫຼວດຖ້ຳ ຫຼືວ່າສຳຫຼວດຈອມພູທີ່ເອີ້ນວ່າພູຕາສຸກນີ້ເດີພີ່ນ້ອງເດີ. ເຫັນບໍ່ພີ່ນ້ອງ? ແລ້ວບັດນີ້ຂ້າພະເຈົ້າກະຊິໄດ້ພາທຸກຄົນໄປຕິດຕາມຮັບຊົມ ແລ້ວກະເຮົາກະກຽມຊິອອກເດີນທາງ ຕໍ່ ອັນນັ້ນ ອອກເດີນທາງໄປທາງໃດກ່ອນ? ໄປທາງໃດກ່ອນ? ໄປທາງນີ້ເລີຍບໍ່? ຄັນວ່າໄປທາງນີ້ກະ ເຮົາກະຊິໄດ້ກຽມອອກເດີນທາງຂຶ້ນພູ ເຮົາໄປເບິ່ງວ່າມັນມີຫຍັງແດ່ຢູ່ບ່ອນນີ້ເດີ. ເຮົາກະໄປຕິດຕາມຮັບຊົມນຳກັນ ໄປ let's ອອກເດີນທາງຂຶ້ນເທິງ. ຕອນນີ້ກະໄດ້ອອກເດີນທາງຂຶ້ນໄປທີ່ຈອມພູຕາສຸກເນາະພີ່ນ້ອງເນາະ. ໄລຍະທາງກະປະມານ 5 ກິໂລແມັດ ຫຼືວ່າ 5 ຫຼັກຫັ້ນແຫຼະພີ່ນ້ອງເອີຍ. ເສັ້ນທາງອາດຈະລຳບາກແດ່ໜ້ອຍໜຶ່ງ. ອັນນີ້ກໍຄືສວນອ້ອຍຂອງຊາວບ້ານ ກຳລັງອອກເດີນທາງຍ່າງ ຈຸດໝາຍປາຍທາງພຸ້ນ. ເຮົາຊິເບິ່ງບ່ອນມັນມີຫີນ ພະລານຫີນ ຫຼືວ່າກ້ອນຫີນໃຫຍ່ພຸ້ນ. ໄປຕາມເສັ້ນທາງໂຕນີ້ຂຶ້ນ ຂຶ້ນ ກຽມຂຶ້ນຄ່ອຍບັດນີ້ ຂຶ້ນຄ່ອຍສູງບັດນີ້ ຂຶ້ນຄ່ອຍພີ່ນ້ອງເອີຍ ສູງຂະໜາດ ສ່ຳນີ້ຍັງເມື່ອຍເລີຍ. ຄືອອກຂະໜາດ.